ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງລຸງປ້ານ້າອາເບິດທຸກຄົນ. ມື້ນີ້ກໍມາພົບກັບບ່າວສົມຈິດອີກເຊັ່ນເກົ່າເຊັ່ນເຄີຍ. ມື້ນີ້ສົມຈິດກະຊິພາ FC ນະພີ່ນ້ອງ ມາເບິ່ງທາງຫຼວງຊົນນະບົດຢູ່ຝັ່ງໄທ. ຖືວ່າໄປຫຼາຍເຂດ ເຫັນຫຼາຍທີ່ພີ່ນ້ອງ. ທາງຫຼວງຊົນນະບົດນີ້ກະມີທຸກທີ່ທຸກບ່ອນພີ່ນ້ອງ, ທາງເຂົ້າໝູ່ບ້ານ ຜ່ານທົ່ງໄຮ່ທົ່ງນາ ເພິ່ນກໍເອີ້ນວ່າທາງຫຼວງຊົນນະບົດ. ສົມຈິດກໍແປກພີ່ນ້ອງ ເພາະວ່າຖ້າເປັນຢູ່ຝັ່ງລາວ ຄຳວ່າຊົນນະບົດ ໝູ່ບ້ານຊົນນະບົດ ໝູ່ບ້ານທີ່ຢູ່ປ່າລຶກໄກກັບຕົວເມືອງ ເຂົາເອີ້ນວ່າຊົນນະບົດ ເປັນໝູ່ບ້ານເຂດນອກ ຫຼືວ່າມີເສັ້ນທາງເລັກໆເຂົ້າໄປໝູ່ບ້ານ. ແຕ່ສຳລັບຢູ່ໄທ ຄຳວ່າທາງຫຼວງຊົນນະບົດ ຖືວ່າໄປທຸກເຂດ ເຫັນທຸກທີ່. ມື້ນີ້ຈຸດໝາຍປາຍທາງສົມຈິດກໍຄືຈະໄປອຳເພີໜອງແຊງພີ່ນ້ອງ. ສຳລັບອຳເພີໜອງແຊງນີ້ກໍຖືວ່າມີຫຼາຍໝູ່ບ້ານພໍສົມຄວນເນາະ. ຈຸດໝາຍປາຍທາງທີ່ສົມຈິດໄປຕອນນີ້ກໍຄືໝູ່ບ້ານສີດາ ແລ້ວກໍອີກຫຼາຍໆໝູ່ບ້ານທີ່ຂຶ້ນກັບອຳເພີໜອງແຊງ. ຕາມທີ່ສົມຈິດໄດ້ສອບຖາມພີ່ນ້ອງຊາວໄທ ເພິ່ນວ່າອຳເພີໜອງແຊງນີ້ເປັນອຳເພີໜຶ່ງທີ່ມີພີ່ນ້ອງ ຫຼືວ່າຊາວລາວວຽງຈັນເນາະພີ່ນ້ອງ ອົບພະຍົບມາແຕ່ສະໄໝສົງຄາມ ມາຕັ້ງຖິ່ນຖານຢູ່ນີ້ກໍຫຼາຍໝູ່ບ້ານພີ່ນ້ອງ. ວັນນີ້ສົມຈິດໄດ້ມີໂອກາດກໍຊິໄປເລາະເບິ່ງພີ່ນ້ອງ ໄປເລາະເບິ່ງໝູ່ບ້ານດັ່ງກ່າວ. ໄປຮັບຊົມພ້ອມໆກັນພີ່ນ້ອງ ແລ້ວກໍຊິມາເບິ່ງຖະໜົນຫົນທາງໄປອຳເພີໜອງແຊງພີ່ນ້ອງ. ອັນນີ້ເປັນທາງຫຼວງຊົນນະບົດທີ່ສົມຈິດເວົ້າແຕ່ຕົ້ນຄລິບນະພີ່ນ້ອງ. ກໍຖືວ່າສວຍ ກະເປັນເສັ້ນທາງທີ່ຫຼາຍເຂດຫຼາຍທ້ອງຖິ່ນທີ່ສົມຈິດໄປມາກໍລະດັບດຽວກັນນີ້ ຫຼືວ່າຖ້າເປັນທາງເຂົ້າໝູ່ບ້ານກໍອາດຈະເລັກໆໄປໜ້ອຍໜຶ່ງພີ່ນ້ອງ. ແຕ່ວ່າເລື່ອງຄວາມສວຍຄວາມງາມນີ້ກໍຖືວ່າໝັ້ນໃຈໄດ້ ເທົ່າທີ່ສົມຈິດເຫັນມານີ້. ອັນນີ້ກໍບໍ່ແມ່ນວ່າສົມຈິດອວຍເດີພີ່ນ້ອງເດີ, ອັນນີ້ແຄ່ຢາກຊື່ນຊົມຄວາມສວຍງາມຂອງຖະໜົນຢູ່ຝັ່ງໄທ ແລ້ວກໍຄິດຢາກຈະໄດ້ພີ່ນ້ອງ, ຄິດຢາກຈະໃຫ້ທາງບ້ານສົມຈິດໄດ້ແບບນີ້. ຢ່າງໜ້ອຍເຖິງບໍ່ໄດ້ຫຼາຍກໍເປັນເສັ້ນທາງຫຼັກ ເສັ້ນທາງຫຼວງ ກໍໄດ້ສ່ຳນີ້ກໍພໍແລ້ວພີ່ນ້ອງເອີຍ. ໃຫ້ມັນດີແບບນີ້ກໍຖືວ່າຄັກລະ ສ່ຳນີ້ກໍ. ກໍຖືວ່າເທົ່າທີ່ສົມຈິດຮູ້ມານີ້ ສຳລັບລົດບັນທຸກເນາະພີ່ນ້ອງ, ລົດບັນທຸກໜັກ ກໍຖືວ່າເພິ່ນມີກົດ ຖືວ່າເຄັ່ງຄັດພໍສົມຄວນເນາະ. ຖ້າເປັນລົດບັນທຸກ ເພິ່ນລະບຸໄວ້ບໍ່ໃຫ້ເກີນ 50,000 ບໍ 50,200 ກິໂລ ຊິປະມານນີ້ ຖ້າສົມຈິດນັ້ນຈຳບໍ່ຜິດ. ນ້ຳໜັກບໍ່ໃຫ້ເກີນ ຖ້າເກີນກໍຖືວ່າຜິດກົດສຳລັບທາງຫຼວງຊົນນະບົດ ຫຼືວ່າເປັນທາງດ່ວນທາງຫຍັງເນາະພີ່ນ້ອງ. ອັນນີ້ຖືວ່າຊົມເຊີຍເນາະພີ່ນ້ອງ ເຮັດໄດ້. ເພາະວ່າການໃຊ້ນ້ຳໜັກເກີນເຮັດໃຫ້ຖະໜົນພັງເພໄວ. ເຖິງເຮົາຈະສ້າງຂຶ້ນມາອັນມູນຄ່າອັນມະຫາສານ, ຖ້າເຮົາມາໃຊ້ເກີນນ້ຳໜັກ ກະອາດຈະກຸ້ມບໍ່ໄດ້ດົນເນາະພີ່ນ້ອງ. ສົມຈິດນີ້ກະມາໄທນີ້ກະຖືວ່າໄດ້ຮຽນຮູ້ຫຼາຍຢ່າງພີ່ນ້ອງ, ຖະໜົນຫົນທາງກະ ເປັນສິ່ງທີ່ຈຳເປັນຫັ້ນແຫຼະ ບໍ່ວ່າຈະເປັນປະເທດໃດກໍຕາມເນາະພີ່ນ້ອງ ຖ້າຖະໜົນຫົນທາງໄປສະດວກມາສະບາຍ ການຄ້າຂາຍກໍງ່າຍຂຶ້ນ. ແຕ່ວ່າຖ້າເສັ້ນທາງເນາະ ມັນເປັນອຸປະສັກໃນການຄ້າຂາຍ ມັນກໍຍາກໆ. ສຳລັບຖະໜົນເສັ້ນນີ້ ເທົ່າທີ່ສົມຈິດວິ່ງມາຫຼາຍກິໂລແມັດ ກໍບໍ່ຄ່ອຍມີລົດວິ່ງພໍປານໃດພີ່ນ້ອງ ຖືວ່າລົດວິ່ງກໍນ້ອຍເສັ້ນທາງນີ້. ແຕ່ຈຸດໝາຍປາຍທາງຖະໜົນເສັ້ນນີ້ກໍ ເອກະລັກຂອງເພິ່ນ ເພິ່ນວ່າສີເຫຼືອງຢູ່ຈຸດໃຈກາງຂອງຖະໜົນ ໜ້າຈະມີຖະໜົນໃຫຍ່ຂ້າງໜ້າ ເທົ່າທີ່ສົມຈິດຮູ້ມານີ້. ສອງຂ້າງທາງມີແຕ່ຕົ້ນໄມ້ພີ່ນ້ອງ ທຳມະຊາດ. ເພາະວ່າຊ່ວງນີ້ກໍເປັນລະດູຝົນເນາະພີ່ນ້ອງ ແຕ່ວ່າປ່າໄມ້ກໍຂຽວກຸ້ມ ແນມໄປທາງໃດກໍເຫັນແຕ່ທຳມະຊາດ. ສຳລັບສົມຈິດມາຖ່າຍຖະໜົນວັນນີ້ກໍບໍ່ແມ່ນວ່າອວຍປະເທດໄທຈັ່ງຊັ້ນຈັ່ງຊີ້ເນາະພີ່ນ້ອງ. ອັນນີ້ມັນຄວາມຊອບຂອງສົມຈິດ ແລ້ວກະສະອອນເນາະ ເສັ້ນທາງເພິ່ນກໍຢາກນຳສະເໜີສິ່ງດີໆເນາະ ຢູ່ບ້ານເພິ່ນ ໃຫ້ພີ່ນ້ອງທາງບ້ານໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງ. ຖືວ່າເປັນຄວາມຊອບ ຄວາມຊື່ນຊົມ ແລ້ວກະຢາກມີຄືເພິ່ນ. ມາແລກໆ ສົມຈິດກໍບໍ່ຮູ້ມາກ່ອນວ່າ ທາງຫຼວງຊົນນະບົດ ທາງສີ່ເລນ ຫ້າເລນ ຢູ່ໃນຕົວເມືອງ ຢູ່ອຳເພີ ຢູ່ຕຳບົນ ຢູ່ຈັງຫວັດ ເພິ່ນເອີ້ນທາງຫຼວງຊົນນະບົດຄືກັນບໍ່ ຫຼືວ່າມີແຕ່ສະເພາະຖະໜົນທີ່ອອກຈາກຕົວເມືອງມາຊານເມືອງ ຫຼືວ່າຜ່ານໝູ່ບ້ານ ເພິ່ນຈຶ່ງເອີ້ນວ່າທາງຫຼວງຊົນນະບົດ. ເທົ່າທີ່ສົມຈິດເຂົ້າໃຈມານີ້ ບໍ່ຮູ້ວ່າຊິຖືກຫຼືຜິດນະພີ່ນ້ອງ. ຄືຢູ່ຝັ່ງລາວ ສຳລັບຄຳວ່າຊົນນະບົດ ຄືໝູ່ບ້ານຊົນນະບົດ ໝູ່ບ້ານເລັກໆ ຢູ່ຫ່າງໄກສອກຫຼີກຈາກຕົວເມືອງ ເຂົາເອີ້ນວ່າໝູ່ບ້ານຊົນນະບົດ. ຖ້າເສັ້ນທາງຊົນນະບົດ ກໍຄືເສັ້ນທາງອອກສູ່ຊົນນະບົດຢູ່ຝັ່ງລາວ ກະມັນຊິເອີ້ນຄືກັນບໍ່ ແຕ່ວ່າມັນອາດຈະບໍ່ມີຄຳວ່າຫຼວງເນາະພີ່ນ້ອງ. ແຕ່ຖ້າເປັນທາງຫຼວງ ທາງເສັ້ນຫຼັກຢູ່ຝັ່ງລາວ ຄືເສັ້ນທາງເລກທີ 13 ໃຕ້ ເລກທີ 13 ເໜືອ ອັນນັ້ນເປັນເສັ້ນທາງຫຼັກຂອງປະເທດ ວ່າເຂົາຈະເອີ້ນວ່າເສັ້ນທາງຫຼວງ ເສັ້ນທາງຫຼວງແຫ່ງຊາດ. ແຕ່ມາໄທນີ້ມັນກໍມີຫຼາຍລະບົບເນາະພີ່ນ້ອງ ເສັ້ນທາງຫຼາຍຊະນິດຫຼາຍຢ່າງເນາະພີ່ນ້ອງ ບໍ່ວ່າສະພານລອຍ ຫຼືວ່າອັນທາງດ່ວນ ຫຼືວ່າເສັ້ນມໍເຕີເວບໍ ອີ່ຫຍັງ ຖ້າສົມຈິດຈຳບໍ່ຜິດກະ ມັນມີຫຼາຍຢ່າງເນາະພີ່ນ້ອງ ເຮົາເລີຍຈຳແນກອອກຍາກ. ຄືເສັ້ນທາງໂຕນີ້ ເສັ້ນທາງຜ່ານໝູ່ບ້ານນີ້ ອັນນີ້ຈະເປັນເສັ້ນທາງທີ່ເພິ່ນບໍ່ໄດ້ລົງສີເນາະພີ່ນ້ອງ ບໍ່ໄດ້ລົງເລນລົງຫຍັງ. ອັນນີ້ບໍ່ຮູ້ວ່າເພິ່ນເອີ້ນວ່າເສັ້ນທາງຫຍັງແບບນີ້ ເປັນເສັ້ນທາງເຂົ້າໝູ່ບ້ານບໍ ຄືແບບນີ້. ແບບນີ້ນີ້ອາດຈະເປັນເສັ້ນທາງຫຼວງຊົນນະບົດ ແຕ່ມັນຈະບໍ່ໃຫຍ່ຄືເສັ້ນທາງທີ່ຕົ້ນຄລິບຫັ້ນ ແຕ່ກະເປັນເສັ້ນທາງທີ່ສວຍງາມຢູ່ເດ້ລະ. ສຳລັບການສ້າງເນາະພີ່ນ້ອງ ສ້າງຖະໜົນຢູ່ຝັ່ງໄທເນາະ ເພິ່ນຈະຫຼີກລ່ຽງການສ້າງໃຫ້ມັນຖືກກັບຕົ້ນໄມ້ໃຫຍ່ເນາະພີ່ນ້ອງ ເພາະວ່າເພິ່ນບໍ່ຢາກທຳລາຍຕົ້ນໄມ້. ຖ້າມີຕົ້ນໄມ້ເນາະ ເປັນສຸມເປັນສຸມ ເພິ່ນກໍຫຼີກເນາະພີ່ນ້ອງ. ຖືວ່າເປັນການສ້າງທາງອະນຸລັກຕົ້ນໄມ້ໄປໃນຕົວເລີຍ. ສະອອນພີ່ນ້ອງເອີຍ ມາເບິ່ງແລ້ວກະ ບາງຄົນກໍວ່າ ເອີ ອວຍປະເທດໄທຫຼາຍເກີນໄປ ຖະໜົນຫົນທາງ ເພາະວ່າຄື ຄືຢ່າງຮູ້ລະ ຢູ່ແຖວບ້ານສົມຈິດ ຖະໜົນຫົນທາງຄວນປານໃດລະ ແຕ່ບາງເຂດບາງທ້ອງຖິ່ນກະດີຢູ່ພີ່ນ້ອງ. ຖ້າເຂດທີ່ເພິ່ນມີການພັດທະນາເຂົ້າເຖິງ ແຕ່ບາງເຂດບາງທ້ອງຖິ່ນກະຄືຍັງຍາກລຳບາກຢູ່ຫັ້ນລະ. ມາເຫັນຖະໜົນຫົນທາງບ້ານເພິ່ນກະ ໂອ້ ເຮົາກໍມີຄວາມປະທັບໃຈ ເຮົາກໍຢາກ ຄິດຢາກໄດ້ ຢາກເອົາໄປພັດທະນາຢູ່ບ້ານຕົວເອງຫັ້ນລະ. ແຕ່ອັນນີ້ກໍເປັນຄວາມຝັນເນາະພີ່ນ້ອງ ທຸກຄົນກໍມີຄວາມຝັນ ແລ້ວກໍເຮົາເບິ່ງ ເຮົາມາເຫັນຫຼາຍສິ່ງຫຼາຍຢ່າງ ກໍຢາກເອົາອັນສິ່ງດີໆເນາະ ອັນວັດທະນະທຳຄວາມດີ ວ່າສັງຄົມ ການໂອບເອື້ອອາລີອີ່ຫຍັງຕ່າງໆ ເອົາໄປນຳໃຊ້ຢູ່ບ້ານເຮົາເນາະ ເກັບກ່ຽວປະສົບການ ເອົາເມືອໃຊ້ ເອົາເມືອຕໍ່ຍອດຢູ່ບ້ານເຮົາ ກໍຖືວ່າ ຖ້າວ່າຄິດອີກແງ່ມຸມໜຶ່ງ ກໍການທີ່ເຮົາມາເບິ່ງມາເຫັນ ເຮົາມີຄວາມປະທັບໃຈ ເຮົາຊື່ນຊົມ ເຮົາຢາກໄດ້ ກໍຖືວ່າເປັນການດີພີ່ນ້ອງ. ສິ່ງທີ່ເຮົາຍັງບໍ່ມີ ເຮົາກໍຢາກໄດ້ ກະຖ້າເຮົາເຫັນ ເຮົາກະສາມາດເອົາຈຸດໆດັ່ງກ່າວເອົາໄປພັດທະນາ ໄປຕໍ່ເຕີມຖະໜົນຫົນທາງບ້ານເຮົາ ກໍຖືວ່າເປັນການດີ. ຖ້າຄິດໃນອີກມຸມໜຶ່ງເນາະພີ່ນ້ອງເນາະ ມັນຈະປ່ຽນຈາກຄຳວ່າອວຍ ມາເປັນຄຳຊື່ນຊົມ ອາດຈະດີກວ່າ.